ສະບາຍດີທຸກຄົນ, ຂ້ອຍຊ່າງຍົວຊ່າງກີຕາ. ຄລິບນີ້ເຮົາຈະມາເທສສຽງກີຕາໂຕນີ້ກ່ອນທີ່ຈະຕັ້ງແອັກຊັນ ກ່ອນທີ່ຈະເຊັດອັບເນາະ. ເຮົາຂຶ້ນສາຍເນາະ, ຫຼັງຈາກທີ່ເຮັດແລ້ວ ແລ້ວກະຂຶ້ນສາຍ ມາລອງກ່ອນເລີຍເດີທຸກຄົນເດີ. ຟັງນຳກັນ. ໂອເຄ ສຽງກະລອງຟັງເບິ່ງເດີ ເພາະວ່າຂ້ອຍເອງກະຫຼິ້ນກີຕາບໍ່ເປັນ ບໍ່ເກັ່ງນະທຸກຄົນນະ. ແລ້ວກະມືກະກຳລັງເລີ່ມຈະກັບມາ ກຳລັງເລີ່ມຈະກັບມາດີເດີ, ກຳລັງຈັບສາຍກີຕາໄດ້ເລັກນ້ອຍເນາະ, ແຕ່ຍັງບໍ່ສາມາດຈັບໄດ້ແຮງ ເພາະວ່າມັນຍັງເຈັບມື ເນື່ອງຈາກເກີດອຸບັດຕິເຫດ ເຈີໃບເລື່ອຍເນາະ. ເປັນແນວໃດ ຝາກຄອມເມັນແດ່ເດີ ກີຕາໂຕນີ້ເປັນແນວໃດເນາະ. ສຳລັບທ່ານອາຈານຄົນໃດ ນັກມືກີຕາຄົນໃດເນາະ ກໍລອງຄອມເມັນເຂົ້າມາເບິ່ງ. ໂອເຄ ສຽງກໍປະມານນີ້ເດີທຸກຄົນ. ລ້ວສຳລັບກີຕາໂທນນີ້ ດຽວຈະເຊັດອັບໃຫ້ມັນສາຍຕ່ຳລົງອີກ ແລ້ວກໍຕັ້ງໃຫ້ມັນຫຼິ້ນໄດ້ງ່າຍສະບາຍກວ່ານີ້ເນາະ. ເປັນແນວໃດ ຄອມເມັນມາແດ່ເດີ ສຳລັບຄລິບແລກ ສຽງແລກ ກີຕາໂຕນີ້ເປັນແນວໃດ ລອງຄອມເມັນມາເດີ. ດຽວຄລິບຕໍ່ໄປເຮົາຈະຖ່າຍຄລິບຣີວິວເນາະ ຣີວິວອີກເທື່ອໜຶ່ງເດີທຸກຄົນເດີ. ຝາກຕິດຕາມເບິ່ງແດ່ເດີ ທາງແອັບແດງເນາະ ຊື່ຊ່ອງໂຢກີຕາ ຊ່າງກີຕາ ຫຼືວ່າໂຢກີຕາແຮນເມດ ຫຼືວ່າໂຢໂຢກີຕາແຮນເມດນະ ສາມາດພິມຄົ້ນຫາໄດ້ ຫຼືວ່າຈະພິມຄຳວ່າຊ່າງໂຢ ຫຼືວ່າກີຕາໄມ້ລາວ ກໍຈະຂຶ້ນມາເຫັນເນາະ ຊ່ອງແອັບແດງຂອງຂ້ອຍເນາະ. ດຽວມັນເວົ້າ ດຽວມັນຈະຜິດກົດນະທຸກຄົນນະ. ໂອເຄ ເປັນແນວໃດ ຝາກຄອມເມັນແດ່ເດີໃນຄລິບນີ້ເນາະ ຄອມເມັນ ແລ້ວກະກົດໄລກົດແຊເປັນກຳລັງໃຈໃຫ້ຊ່າງໂຢເດີ.